ດີຈ້າ ສາວຄຳຫຼ້າເດີຈ້າ ພາບບັນຍາກາດໂຮງໝໍເນາະຈ້າ. ສາວຄຳຫຼ້າຊິມາຖ່າຍການໃຊ້ຊີວິດຂອງສາວຄຳຫຼ້າທີ່ມາຮັກສາພໍ່ບ້ານຢູ່ໂຮງໝໍ 105 ເນາະຈ້າ ວ່າແຕ່ລະມື້ແຕ່ລະວັນສາວຄຳຫຼ້າເຮັດຫຍັງເນາະຈ້າ. ດຽວຊິອັບເດດໃຫ້ເບິ່ງເດີຈ້າ. ຂໍໂທດຂໍອະໄພເດີ ທີ່ວ່າບໍ່ໄດ້ຖ່າຍຄລິບ ບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງເບິ່ງຫຼາຍມື້ເນາະຈ້າ ເພາະວ່າສາວຄຳຫຼ້າໄດ້ພາພໍ່ບ້ານມາໂຮງໝໍເນາະຈ້າ. ໂອເຄ ເຮົາໄປເບິ່ງກັນເລີຍ. ອາຫານມື້ນີ້ກໍມີແກງເຫັດໃສ່ປາແຫ້ງເນາະຈ້າ ຕາມໂຮງໝໍເນາະ. ໂຮງໝໍ 150 ຕຽງຕຶກເກົ່າ ທີ່ເພິ່ນອະນຸຍາດໃຫ້ຄົນເຈັບແຕ່ງອາຫານໄດ້ເດີຈ້າ. ກໍມີການຫຸງເຂົ້າ ອັນນີ້ຄືຫຸງເຂົ້າ ຫຸງເຂົ້າໃຫ້ຄົນເຈັບເນາະ. ສ່ວນອັນນີ້ບໍ່ແມ່ນອາຫານຄົນເຈັບເດີຈ້າ ອາຫານສາວຄຳຫຼ້າເອງເນາະຈ້າ. ລູກສາວຊື້ສົ້ມປາມາໃຫ້ເນາະຈ້າ ກັບຕຸນໝູເນາະຈ້າ. ອັນນີ້ກໍຄືພໍ່ບ້ານເນາະຈ້າ. ຫາເຂົ້າໃຫ້ພໍ່ບ້ານກໍມີຊ່ຳນີ້ແຫຼະເນາະຈ້າ. ເບິ່ງໜ້າພໍ່ບ້ານຈ້າ. ແຊບບໍ່ ແຊບບໍ່? ອາຫານຄົນປ່ວຍເນາະຈ້າເນາະ. ແກງເຫັດຂອນຂາວໃສ່ປາແຫ້ງຈ້າ. ແຊບບໍ່ແຊບກໍຕ້ອງໄດ້ກິນ ແມ່ບ້ານເຮັດໃຫ້ລະຈ້າ. ຫຼັງຈາກພໍ່ບ້ານກິນແລ້ວເນາະ ມັນອາຫານນາງຄຳຫຼ້າເດີ ແຈ່ວກະປິ ສາວນີ້ນະ. ຂໍໂທດເດີ ເວົ້າດັງບໍ່ໄດ້ ເຮົາຢູ່ໂຮງບານເນາະ ໂຮງໝໍເນາະ. ປະມານນີ້ລະ ຂອງກິນສາວຄຳຫຼ້າ ມາ ຕ້ວຍໆເລີຍ. ເລີ່ມແລ້ວ ສົ້ມປາເດີຈ້າ. ສົ້ມປາ ເຂົ້າໜຽວຈ້າ ຄືເກົ່າ. ນີ້ ສາວຄຳຫຼ້າມັກກິນເນາະ. ມາ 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 ກິນເຂົ້ານຳສາວຄຳຫຼ້າເດີຈ້າ. ແຊບໆຈ້າ.